ສະບາຍດີທຸກໆທ່ານ. ຄລິບນີ້ເຮົາກໍຈະມາເຮັດໂຕທີເຈັດນີ້ເນາະ ກໍຄືໂຕແກ້ໄຂປະເພດອາຫານ. ກໍຄືໃນກໍລະນີທີ່ເຮົາພິມຜິດເນາະ ຫຼືວ່າຢາກຕ້ອງການແກ້ໄຂ. ດຽວມາເລີ່ມເລີຍເນາະ. ແຕ່ວ່າກ່ອນເຮົາຈະແກ້ໄຂ ດຽວມາລອງຣັນເບິ່ງກ່ອນ. ກ່ອນເຮົາຈະແກ້ໄຂໄດ້ ເຮົາຕ້ອງເລືອກກ່ອນ ເລືອກກ່ອນວ່າໝວດອາຫານ ຫຼືວ່າປະເພດອາຫານທີ່ເຮົາຈະແກ້ໄຂນີ້ແມ່ນໂຕໃດເນາະ. ແລ້ວເອົາຄຳສັບເນາະ ຫຼືວ່າຂໍ້ຄວາມຢູ່ນີ້ ໃຫ້ມາສະແດງບ່ອນເທັກບັອກເນາະ. ກ່ອນອື່ນເຮົາຕ້ອງເຮັດໂຕນີ້ກ່ອນ ແລ້ວເວລາເຮົາແກ້ໄຂແລ້ວ ເຮົາຈຶ່ງກົດບັນທຶກ. ໂອເຄ ໂຕນີ້ກໍໃຫ້ເຂົ້າມາທີ່ໂຄດເນາະ ວິວໂຄດ ໃຫ້ເຂົ້າມາບ່ອນນີ້ ໃຫ້ເລືອກເອົາຄຳວ່າ DGV Category ເນາະ. ສ່ວນເບື້ອງຂວາມືໃຫ້ເລືອກເອົາຄຳວ່າ Cell Mouse Click ໃສ່ທ້າຍແຄດເນາະ. ໂຕນີ້ກໍຂຽນວ່າ with DGV category dot row DGV category dot current row dot index. ໂຕນີ້ເຮົາຈະເອົາຄ່າຈາກ Data Grid View ເນາະ ກໍຄືໃນໂຣທີ່ເຮົາກົດໃສ່ໃນປັດຈຸບັນ. dot value dot to string. ລອງກົດສະຕາດເບິ່ງກ່ອນ. ຫຼັງຈາກນັ້ນກໍໃຫ້ກົດບ່ອນນີ້. ສັງເກດວ່າເນາະ ຂໍ້ຄວາມຈາກ Data Grid View ຈະຂຶ້ນມາສະແດງຢູ່ນີ້. ຫຼັງຈາກນັ້ນໃຫ້ເຮົາມາປະກາດຕົວປ່ຽນຕົວໜຶ່ງໄວ້ເນາະ. ຕົວນີ້ໃຫ້ປະກາດຢູ່ທາງລຸ່ມຂອງຄລາສເນາະ. ໃສ່ວ່າ dim category id as integer ກໍໄດ້ເນາະ ຫຼືວ່າເປັນສະຕິງກໍໄດ້. ຫຼັງຈາກນັ້ນເຮົາຈະເອົາ category id ຕົວນີ້ມາເກັບຄ່າຂອງ category id ເວລາທີ່ເຮົາກົດໃສ່ Data Grid View ເທົ່າກັບ ເຊວ ໃສ່ຊື່ຟີວຂອງເຮົາ category id dot value. ດຽວມາລອງກົດສະຕາດເບິ່ງ. ໃນກໍລະນີນີ້ເນາະ ຄືເວລາເຮົາກົດໃສ່ນີ້ ຄ່າຈາກ Data Grid View ມັນຈະມາສະແດງໃສ່ Text Box ເນາະ ແລ້ວກໍຄ່າຈາກ Data Grid View ຕົວນີ້ຈະມາເກັບໃນຕົວປ່ຽນ Category ID. ຫຼັງຈາກນັ້ນເຮົາຈະແປງບ່ອນນີ້ເນາະ ຕົວຢ່າງເຮົາຂຽນວ່າເບຍລາວ ເຮົາໃສ່ວ່າເບຍລາວ ແລ້ວເຮົາຈະມາກົດບັນທຶກເນາະ. ເຮົາມາເລີ່ມເລີຍບາດນີ້. ຕົວນີ້ປຸ່ມ ເຮົາມີປຸ່ມດຽວເນາະ ກໍຄືປຸ່ມບັນທຶກ ມັນຈະຢູ່ນຳກັນເລີຍເນາະ. ໂຕນີ້ກໍໃຫ້ມາຂຽນໂຄດບ່ອນນີ້ຕື່ມ. ໃຫ້ຂຽນວ່າ if category id ເທົ່າກັບ 0 ເນາະ. 0 ກໍຄືຄວາມໝາຍມັນຍັງບໍ່ມີຄ່າ ຫຼືວ່າອີກຢ່າງໜຶ່ງກໍຄືເຮົາຍັງບໍ່ໄດ້ໄປກົດເລືອກຂໍ້ມູນໃນ Data Grid View. ຕົວນີ້ຄວາມໝາຍຄືເຮົາເປີດຟອມຂຶ້ນມາໃໝ່ໆເລີຍເນາະ ເຮົາຈະມີການບັນທຶກ ໃຫ້ຄັດເນາະ Ctrl X ຄັດເຂົ້າໄປ ແລ້ວເອົາມາພາດໃສ່ບ່ອນນີ້ Enter ລົງມາເນາະ. ຫຼັງຈາກນັ້ນໃຫ້ຂຽນວ່າ else ຖ້າ category ເທົ່າ 0 ກໍຄືຕ້ອງເປັນການບັນທຶກເຂົ້າໄປເນາະ ແຕ່ຖ້າມັນມີຄ່າເປັນ 1 ເປັນ 2 ກໍແລ້ວແຕ່ ກໍຄືຄ່າຈຳພວກນີ້ທີ່ມັນເກັບ ແນ່ນອນມັນບໍ່ແມ່ນ 0 ຢູ່ແລ້ວ ມັນຕ້ອງເປັນການແກ້ໄຂ. ຕົວນີ້ເຮົາກໍພິມວ່າ SQL ເທົ່າກັບ update tbl category set category name ເທົ່າກັບ parameter category name cmd.parameter.add with value txt category name.text cmd.execute non query. ໂຕນີ້ແມ່ນຄຳສັ່ງອັບເດດເນາະ, ແຕ່ວ່າເຮົາຢ່າລືມອີກຢ່າງໜຶ່ງ ກໍຄືເຮົາຈະໃສ່ວ່າ where category id ເທົ່າກັບ category id ເນາະ, ແລ້ວກໍໃຫ້ມາຕື່ມໂຄດຢູ່ນີ້ category id. ຢ່າລືມເນາະ ຊື່ພາຣາມິເຕີຈຳພວກນີ້ຕ້ອງໃຫ້ກົງກັນ. ຕົວນີ້ເຮົາກໍໃສ່ວ່າ category id. ຫຼັງຈາກນັ້ນເນາະ ເຮົາຈະມາເຄລຍຄ່າ category id. ຫຼັງຈາກທີ່ເຮົາບັນທຶກໄປແລ້ວ ເຮົາຈະມາເຊັດຄ່າໃຫ້ມັນເປັນ 0 ເປັນຄ່າເລີ່ມຕົ້ນເນາະ. ດຽວມາລອງຣັນເບິ່ງເລີຍ. ຕົວນີ້ເນາະ ເວລາຣັນຂຶ້ນມາ category id ມັນເທົ່າ 0 ຢູ່ແລ້ວ. ດຽວເຮົາມາຕື່ມປະເພດອາຫານໃສ່, ຕື່ມໃສ່ວ່າແກງປາ ຫຼືວ່າແກງລະລະ. ກົດບັນທຶກ. ດຽວເອົາໃໝ່ເນາະ, ກີ້ນີ້ໄປລົງກົດໃສ່ຫັ້ນລະ ປຶບ ເອົາເປັນແກງ ເຊບປຶບ ມັນກໍຈະລົງລະ. ໃນກໍລະນີທີ່ເຮົາກົດໃສ່ແກງເນາະ ແລ້ວເຮົາມາຕື່ມປາໃສ່ ແນ່ນອນມາກົດບັນທຶກນີ້ມັນຈະເປັນແກງປາເນາະ, ກໍຄືເປັນການແກ້ໄຂ ປຶບ ເປັນແກງປາລະ. ຄັນຈະເອົາເປັນແກງຄືເກົ່າກໍກົດໃສ່ເນາະ ແລ້ວກໍມາລຶບອອກບາດນີ້. ໂອເຄເນາະ, ສຳລັບການແກ້ໄຂກໍຖືວ່າໝົດເທົ່ານີ້ລະຄລິບນີ້. ຄລິບຕໍ່ໄປເຮົາຈະມາລົບເນາະ, ລົບປະເພດອາຫານ. ຫຼັງຈາກທີ່ລົບແລ້ວກໍຈະມີການລ້າງຂໍ້ມູນແດ່ເນາະ. ໂອເຄ, ດຽວພົບກັນຄລິບຕໍ່ໄປ.